ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນເດີ ບໍ່ວ່າຈະເປັນພາຍໃນປະເທດພີ່ນ້ອງ ຫຼືວ່າຕ່າງປະເທດ ບ່າວໝານກໍຍິນດີຕ້ອນຮັບທຸກໆທ່ານພີ່ນ້ອງ. ມື້ນີ້ກໍມາເບິ່ງອັບເດດປູຕາກະໂລພີ່ນ້ອງ ຄ່ອຍປູຄ່ອຍໄປເລື້ອຍໆ ພີ່ນ້ອງ. ກະເບິດໄປແລ້ວ 24 ແກັດພີ່ນ້ອງ 24 ແກັດ. ນີ້ກະຍັງມາຍຸມາຍະຢູ່ພີ່ນ້ອງ. ກະຊິໄດ້ຢຸດກ່ອນພີ່ນ້ອງ ຊິໄດ້ໄປຫາງົວກ່ອນພີ່ນ້ອງ. ສຽງໝາຍັງໝຸ່ນເອົາເຮົາຢູ່ພຸ້ນ ຍັງບໍ່ໄດ້ເກັບໄປສັງເລີຍ. ກະເລີ່ມແລ້ວ ເລີ່ມປູໄດ້ມື້ລະຫົກເຈັດກ່ອງແຕ່ລະມື້ພີ່ນ້ອງ ກະບໍ່ໄດ້ຫຼາຍ ຄ່ອຍປູເລື້ອຍໆ ພີ່ນ້ອງ. ກະບໍ່ໄດ້ພ້າວເນາະ ເພາະວ່າປູຜູ້ດຽວ ກະບໍ່ໄດ້ພ້າວປານໃດ ຄ່ອຍປູໄປເລື້ອຍໆ ພີ່ນ້ອງ. ມື້ລະຫ້າກ່ອງຫົກກ່ອງ ເລີ່ມແລ້ວ ເລີ່ມກະໃກ້ແລ້ວ ໃກ້ໄປເລື້ອຍໆ ແລ້ວພີ່ນ້ອງ ຮອມເຂົ້າ ຮອມເຂົ້າແລ້ວເນາະ. ນີ້ກໍດີໃຈພີ່ນ້ອງ ອາກາດຮ້ອນ. ໂອ້ ພີ່ນ້ອງ ສະບາຍດີເດີສູ່ຜູ້ສູ່ຄົນພີ່ນ້ອງ. ເສຍດາຍແຕ່ຊາຍ ຢາກເບິດແລ້ວຊາຍກໍໄດ້ ປ້າ ຍັງບໍ່ໄດ້ຮອດໃສພີ່ນ້ອງ. ຊາຍກໍໃກ້ແລ້ວ ຊິເບິດແລ້ວ. ໂອ້ ຢ້ານບໍ່ແລ້ວຢູ່ຊາຍພີ່ນ້ອງ ບໍ່ພໍດອກຊາຍ. ປູນກະເບິດໄປແລ້ວແປດສອບ ເຮີ້ຍ ເບິດເກົ້າສອບປູນ ເກົ້າສອບໄດ້ສ່ຳນີ້ ເບິດເກົ້າສອບ. ທາງໃນໜ້າຈະພໍຢູ່ ທາງໃນ ທາງໃນໜ້າຈະພໍຢູ່ປູນ. ຊາຍອາດຈະບໍ່ແນ່ ຊາຍອາດຈະບໍ່ພໍທາງໃນກໍໄດ້. ດຽວເບິ່ງໄປກ່ອນພີ່ນ້ອງ ເພາະມັນກໍບົກລົງວາບ ປູບົກລົງວາບມາ ປູກະ ພີ່ນ້ອງ ກະສ່ຳນີ້ເດີ ອັບເດດລ່າສຸດພີ່ນ້ອງ ວັນທີ 30 ເມສາຍົນ ພີ່ນ້ອງ. ກະຂອບຄຸນຂອບຄຸນເດີ ທາງລຸງເພິ່ນເດີ ແລ້ວກະຊິໄດ້ຝາກເງິນມາໃຫ້ຊື້ປູນຊື້ຊາຍເນາະ ທີ່ໄດ້ມາປູຕາກະໂລໃຫ້ເຮືອນບ່າວໝານ. ກະດີໃຈຫຼາຍໆ ພີ່ນ້ອງ. ກະຂອບຄຸນຂອບຄຸນທາງລຸງເພິ່ນເນາະ ດີໃຈຫຼາຍໆ ພີ່ນ້ອງ. ທີ່ຂາດບໍ່ໄດ້ກັບເອື້ອຍເພິ່ນເນາະ ເອື້ອຍບິງ ເອື້ອຍເພັດເພິ່ນ ກໍຂອບຄຸນຂອບຄຸນເພິ່ນຄືກັນພີ່ນ້ອງ ເພິ່ນໄດ້ຊ່ອຍຫຼາຍຢ່າງພີ່ນ້ອງ. ອ່ະ ໂອເຄພີ່ນ້ອງ ກໍສ່ຳນີ້ກ່ອນພີ່ນ້ອງ ໄປວຽກກ່ອນບັດນີ້ພີ່ນ້ອງ. ກໍຊິໄດ້ຢຸດສ່ຳນີ້ມື້ນີ້ພີ່ນ້ອງ ມື້ໜ້າຄ່ອຍວ່າກັນໃໝ່. ພີ່ນ້ອງ ໃກ້ແລ້ວພີ່ນ້ອງ ໃກ້ລະ ຄ່ອຍເປັນຄ່ອຍໄປພີ່ນ້ອງ. ອ່ະ ໄປເດີ ສະບາຍດີພີ່ນ້ອງ.